ມາຮອດເຮືອນເພິ່ນແລ້ວເດີພີ່ນ້ອງ. ເອົາຫົວສີໄຄມາໃຫ້ປູກ ເສື້ອຜ້າເຈົ້າພັນເອົາດູ. ໂອ້ ໝຸ່ນມາແລ້ວນະ. ເຮີ້ຍ ເຮີ້ຍ ໂອ້ ເບິ່ງເດີ ຢ່າໄປເຄີເດີ ໜ້າວູບລົງຫັ້ນເດ້. ເຫັນເຂົາອອກຂ່າວວ່າມີຄົນຕົກເຕົາຖ່ານ ໄຟໄໝ້ໝຸ່ນໝົດ. ເອົາອຳເປຍຕັດເດີ ຕັດນີ້. ຮະ ໄປຕັດມັນບໍ່ເກີດ. ຕັດ ບໍ່ຕັດກະຢ່າ ບຸນເພັງເວົ້າຄືຍາຍໜອນນີ້ແຫຼະ. ເອົາເມືອເພິ່ນປູກກະຊິໄດ້ຢູ່ປະມານສາມສີ່. ສະບາຍດີສາວນ້ອຍ. ສະບາຍດີ. ລະວັງ ລະວັງຖືກນ້ອງເດີ. ຈັບແໜ້ນໆ ຈັບແໜ້ນໆ ຢ່າມັນຖືກແມ່ນະ. ປານນັ້ນແພງແມ່ ຮ້າຍແມ່ຕະຫຼອດເນາະ. ພີ່ເອົາມາຕັດຢູ່ພີ້. ເສຍອັນສາວລອຍເພິ່ນປູກໃຫ້ເບິ່ງເນາະ ວ່າເພິ່ນປູກແນວໃດ ອັນຫົວສີໄຄຮະ. ເຈົ້າເຄີຍເຫັນແລ້ວບໍ່? ເອົານ້ອງ ເຈົ້າຫາເອົານ້ອງ ເອົານ້ອງເດີ ໃຫ້ແມ່ເຈົ້າ ເດີ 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 ພຸ້ນນະ. ຕັດຫຍັບລົງອີກກໍໄດ້ຊັ້ນນະ. ບ່ອນມືເຈົ້າຫະ. ບາດດຽວຮັດປຸດ. ຢ້ຽມ ຕົວນີ້ເຈົ້າກໍມັດໄວ້ ເອົາໄວ້ໃສ່ຕົ້ມກໍໄດ້ ກິ່ນມັນຫອມ. ຕົວເລີທີ່ວ່າມັນຂາດອີ່ຫຼີລໍຫັ້ນນະ ມັນມີເກີດ ແບບນີ້ເກີດຢູ່ ອັນນີ້ກໍເກີດ. ຫົດນ້ຳເດີ ບ່າວເອົາມາໃຫ້ແລ້ວເດີ. ໂອ້ຍ ດີໃຈເລີຍ. ລະວັງໂລ ຫົກເຂົ້າແລ້ວໂລ. ໂອ້ ແລ້ວ ເພິ່ນມີຢ້ານເດີ. ບຸນເພັງ ນ້ອງເຈົ້າ ເອົາໄວ້ນີ້ຊະລອຍ ໄວ້ນີ້ລະ ເອົາໄວ້ນີ້ ເອົາ ເຈົ້າຂຶ້ນໄປເກັບໄວ້ເລີຍ. ຊິໃຫ້ເພິ່ນປູກໃຫ້ເບິ່ງເດີທຸກຄົນເດີ. ບຸນເພັງ ບຸນເພັງກໍຊິປູກບໍ່? ນ້ອງເດ້ ຊິຢູ່ກັບໃຜ? ເອົາ ໃຫ້ສາວລອຍເຮົາໄປປູກ ປະນ້ອງຢູ່ຜູ້ດຽວແລ້ວບາດນີ້ ບໍ່ແພງນ້ອງບໍ່? ສະບາຍດີປ້າລຸງກ່ອນຕາມາ. ບຸນເພັງກໍຊິປູກຄືກັນນະພີ່ນ້ອງ. ເຈົ້າຊິປູກບ່ອນໃດ? ປູກແຄມຫັ້ນເລີຍກໍໄດ້ສາວລອຍ. ບໍ່ຕົກບໍ່ ເພິ່ນຜູ້ຢູ່ເທິງນະ? ເພິ່ນບໍ່ປີນບໍ່? ອັນເດາະຮຽບຮ້ອຍເຈົ້າ ອັນເດາະນັ້ນແຫຼະນະ ແກ່ເສື້ອພຸ້ນນະ ບຸນເພັງ. ເບິ່ງແນ່ ນ້ອງເຈົ້າແກ່ເສື້ອ ຂ້ອຍກໍຢາກໄປຄືກັນພຸ້ນນະ. ດຽວນີ້ເຮົາໄປເບິ່ງ ແກ່ເສື້ອຈະລົງມາຄືກັນ. ຈະມາເຫັນເອື້ອຍປູກອັນນີ້ນີ້ແຫຼະເນາະ ຈະມາເຫັນເອື້ອຍປູກຜັກນີ້ແຫຼະ. ນີ້ເຫັນບໍ່ ເພິ່ນຊິປູກຜັກເດີ ພໍໄດ້ກິນ. ປູກໄວ້ພໍໄດ້ ອັນ ເຂົາເອີ້ນວ່າຄົນດຸເດ້ ຄັນປູກຜັກປູກຫຍ້າຫັ້ນ. ຄັນໄປປູກເຂົາເອີ້ນຄົນຂີ້ຄ້ານໂລດໄດ໋ ເດີບຸນເພັງ. ເຂົາເຈົ້າຈະ ເຂົາຍ້ອງວ່າຄົນດຸແລ້ວປູກຜັກເດີ. ພໍແລ້ວຊັ້ນນະ. ພໍແລ້ວຊັ້ນນະ. ຢ້ານລູກຂ້ອຍຕົກ. ອໍ ໄມ່ຕົກນີ້ ເພິ່ນກຳລັງແກ່ເສື້ອຢູ່. ເພື່ອບຸນມີຊິແກ່ເສື້ອໝົດ ກະທາງພີ້ກະແລ້ວແຫຼະເນາະ ປູກແລ້ວແຫຼະ. ພໍແລ້ວ ຢ່າຂຸດເລິກ. ໃສ່ງ່າຍໂລດ. ໃສ່ໜ້ອຍໜຶ່ງນະວ່າ ຊິໃສ່ຫຼາຍໆ. ແບບໃດຈະປູກຫາເບິ່ງ ເຮັດໃຫ້ຂ້ອຍເບິ່ງດູ. ບຸນເພັງເດ້ ບຸນເພັງປູກທາງໃດ? ປູກພຸ້ນບໍ່? ປູກບ່ອນຊຸ່ມໆມາກໍໄດ້. ເອົາ ລະວັງເຄາະຫົວແມ່ຕົວເອງເດີ. ເອົາມາໃສ່ອີກກໍໄດ້ ດຽວຊິບອກວິທີມັນນີ້. ເອົາມາໃສ່ແບບນີ້ ຢາຍໆໃສ່ນີ້ເດ້. ນີ້ໆ ເອົາໃສ່ໃຫ້ມັນໝົດເລີຍ. ອັນນີ້ ເອົາມາໃສ່ອີກກໍໄດ້. ເຈົ້າຂຸດ ມັນນ້ອຍໂພດ ຂຸມ. ປິ່ນມາທາງນີ້ຕິບັດນີ້. ນີ້ ພໍແລ້ວ. ຖົມ ຫັ້ນເດ. ລາວກັບແລ້ວບັດນີ້. ຢ້ຽມ ນີ້ ເອົາ ຊິໄດ້ຢູ່ປະມານສາມຂຸມເດີພີ່ນ້ອງ. ຫຼາຍເຕີບຢູ່ໄດ໋ ສາມຂຸມກະ ຈັກໜ້ອຍເພິ່ນຫົດນ້ຳນີ້. ໃສ່ນີ້ອີກ. ເອົາ ຍ່ອງສາວລອຍ ຊ່ຳຊິປູ ເບິ່ງໃນຂີ້ດິນກະແຂງເປິ້ງໆຢູ່. ຂີ້ດິນແຂງເປິ້ງໆ ອີ່ຫຼີຫຼໍເດ້ນີ້. ເພື່ອຊິຂຸດໄດ້ເນາະ. ແຕ່ວ່າມັນເປັນຂີ້ດິນເນາະ ມັນບໍ່ໄດ້ເປັນຂີ້ຫີນ. ປູກກະຫົດນ້ຳ ເຮົາຫົດນ້ຳຕະຫຼອດ ມັນກະຊຸ່ມເດ້ທຸກຄົນ. ເດ້ ມາປູກບ່ອນແມ່ເຈົ້າຂຸດນີ້ລອຍ. ນີ້ປູກຢູ່ນີ້ ຄ່ອຍວ່າ ເອົານ້ຳຫົດເດີ ຢ້ານມັນຕາຍ. ບຸນເພັງບໍ່ຊິຫົດນີ້ ຫຼືໃຫ້ແມ່ຫົດເດ້ເນາະ? ຂ້ອຍຫົດ ມື້ອື່ນນີ້ຂ້ອຍຫົດ. ເອີ ມື້ອື່ນນີ້ຈະຫົດເນາະ ຈະຫົດຜູ້ດຽວເລີຍ. ໂດຍ. ພໍແລ້ວຊັ້ນລະ. ປູກເລີຍ ປູກແບບອ້າຍບອກໃຫ້ລະ. ເອີ ປູກປິ່ນໄປທາງນີ້. ເອີ ຫັ້ນເດ ເປັດຫັ້ນໄດ໋. ເບິ່ງໝູຫັກອອກກໍໄດ້ຕົວນີ້. ເອີ ດຶງເດ້ ອຶບ ດຶງ ບິດ ບິດ ບິດເລີຍ. ເອີ ບິດ ບິດແຮງໆ ແຮງໆ. ເອີ ອີກບາດໜຶ່ງ ປຸດ ເອີ ນີ້ ເອີ ຕົວນັ້ນພ້ອມ. ເອີ ເອົາລົງໝົດເລີຍ. ເອີ ຕົວນີ້ເອົາລົງໝົດເລີຍກໍໄດ້ນີ້. ເອົາ ນີ້ ເອົາ ນີ້ ຕົວນັ້ນມັນອອກດອກ ຄັນເຈົ້າຫົດນ້ຳມັນເດີ. ເອົາ ບ່າວຊິຈັບໃຫ້ ຖົມເລີຍ. ເອີ ຖົມລົງໂລດ. ພຸ້ນ ກວາດໄປທາງແຈພຸ້ນ ກວາດໄປກ່ອນ. ເອີ ນີ້ ນີ້ ເອີ ເອີ ເອົາ ໂອເຄ ຫົດນ້ຳເດີບັດນີ້ ເອົາໄປປູກພຸ້ນອີກ. ເດ້ນະ ໂອ້ ບຸນມີພອນແລ້ວຢູ່ເທິງພຸ້ນ ໄດ້ຍິນສຽງເພງປາຄໍໃຫຍ່ ພອນຜູ້ດຽວແລ້ວ ບຸນເພັງເອີຍ. ປູກດີ ນີ້ ພຸ້ນ ລິນຜູ້ດຽວແລ້ວຢູ່ເທິງພຸ້ນພີ່ນ້ອງເນາະ. ລິນຜູ້ດຽວກໍໄດ້ ເອົາໃສ່ເລີຍລອຍ ເອົາໃສ່ເລີຍກໍໄດ້. ເອີ ເອົາໃສ່ແບບນັ້ນແຫຼະ ນີ້ ບຸນເພັງກໍເປັນນະພີ່ນ້ອງ ດຸຂະໜາດ. ເຫັນນ້ອຍໆນີ້ກໍມັກປູກ ແມ່ເພິ່ນພາເຮັດນີ້ເນາະ. ກິນຖ່ານກໍບໍ່ໄດ້ກິນ. ເອີ ບໍ່ໄດ້ກິນແລ້ວ ເຮັດເອງໄດ້ກິນ. ເອີ ເອົາໃສ່ອີກ ໄອ້ນາງ. ເອີ ນີ້ໆໆ ຫົວໃຫຍ່ໆນີ້ບຸນເພັງ. ໂອ້ ຫົວໃຫຍ່ໆ ເອີ ເອົາໃສ່ບ່ອນມືເຈົ້າຫາ. ເອີ ເອົາໃສ່ອີກ ເອີ ຕົວນັ້ນແຫຼະ ຕົວນັ້ນແຫຼະ. ເອີ ໂອ້ ເພິ່ນເປັນເດ້ພີ່ນ້ອງ. ເອົາຖົມບາດນີ້ ເອີ ຖົມເລີຍ. ດຽວຜູ້ແມ່ເຈົ້າຍັງຂຸດຢູ່ພຸ້ນ. ເອີ ຫຼາຍ ຂຸດອີກປະມານຂຸມຂອງເຈົ້າຫັ້ນກໍພໍແລ້ວ. ເອີ ຖົມເລີຍບາດນີ້. ເອີ ບຸນເພັງກໍເປັນນະພີ່ນ້ອງ. ນີ້ ຍັງອີກປະມານສອງຂຸມນີ້ ຂຸມນີ້ ຂຸມນັ້ນ ແລ້ວແຫຼະ ຕົບໆລົງແຫຼະ. ເອີ ເອີ ພໍ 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 ເອົາໄວ້ໃຫ້ຫົດນ້ຳແດ່. ເອີ ເອົາຕົວນີ້ອີກນີ້ ຍັງບໍ່ ຍັງບໍ່? ເອີ ໂອເຄ ຢຽບໝຸ່ນມາແລ້ວ ກົກ ອັນບັກເຂືອຫະ ຢຽບເບິ່ງ. ເອີ ເອົານີ້ ເອົານີ້. ໂອ້ ເປັນໄດ໋ບຸນເພັງນະພີ່ນ້ອງ. ແມ່ຂຸດຂຸມ ລູກເປັນຄົນປູກນີ້. ບັດມັນເປັນ ບັດມັນເປັນກະຊິມາຂໍນຳແຫຼະບາດນີ້ເດີ. ເຮີຢູ່ແຕ່ວ່າບັດມາຂໍກໍໄດ້. ເອີ ໃຄຢູ່ຊະ ນີ້ ດຳນາໄດ້ເປັນຢູ່? ຮະ? ບໍ່ເປັນ. ເອີ ປີໜ້າກໍເປັນ ຈັກໜ້ອຍເປັນສາວ ໄດ້ລູກໄດ້ຜົວກໍເປັນແຫຼະ. ອົດເອົາເດີ ເຫັນບໍ່? ເອີ ທາງພຸ້ນ ທາງພຸ້ນເດ້ ມີຈະປູກນຳບໍ່ທາງພຸ້ນ? ຮະ? ພອນຜູ້ດຽວແນ່ເນາະ. ເອີຍ ເພິ່ນພອນຜູ້ດຽວໄດ໋ທາງນັ້ນ. ບຸນເພັງກະປູກຜັກໄວ້ໃຫ້ນ້ອງກິນຢູ່ພີ້ແຫຼະເນາະ ເພື່ອນ້ອງໃຫຍ່ເນາະ ບຸນເພັງເນາະ ເພື່ອນ້ອງໃຫຍ່ເປັນກໍເຕັມໝົດເລີຍນີ້ພີ່ນ້ອງ. ຫຶ ພໍແລ້ວຊັ້ນນະ ຖົມເລີຍ. ນີ້ ບັດນັ້ນກະເກັບຂີ້ໂງ່ແລ້ວມາໃສ່ເດີບຸນເພັງ. ເຈົ້າແລະຮັກສາ ບັດນີ້ເອົາມາໃຫ້ປູກລະ. ເອີ ແບບນັ້ນແຫຼະ. ຖ້າເຈົ້າຂຸດຂຸມໃຫຍ່ໆນີ້ ເຮັດໃຫ້ມັນອັນ ຂີ້ດິນທາງກາງຫຼາຍໆ ມັນແຕກອອກນີ້ ໂອ້ຍ ຫຼາຍຂະໜາດເລີຍ. ເອົາຂີ້ໂງ່ໃສ່ແຮງຫຼາຍ. ເອົາ ເພິ່ນປູກສຳເລັດແລ້ວເດີບັດນີ້. ທາງສາວລອຍກັບບຸນເພັງກຳລັງປູກຜັກ. ໂອ້ ຄັກອີ່ຫຼີໝານີ້ກໍໄດ້ ເພິ່ນຈຸບໃສ່ແລ້ວແມ່ນໄລ່ແລ້ວເນາະ. ເອີ ແບບນີ້ແຫຼະຄັກແລ້ວນີ້. ຈັ່ງໃດເພິ່ນຫົດນ້ຳເດີນີ້ ຫົດນ້ຳແລ້ວບໍ່ບຸນເພັງບັດນີ້? ເອີ ແລ້ວສຳເລັດ ສຳເລັດການປູກ. ໂອ້ ຊິງໄຂ່ ພໍ່ແມ່ພີ່ນ້ອງ ຫຍັງວະ? ເຈົ້າກໍຢຽບລົງແຫຼະ ຢຽບລົງກໍຫົດນ້ຳ ແລ້ວກໍຖືວ່າຈົບບາດນີ້. ນີ້ໆໆ ຂີ້ໂງ່ນີ້ບຸນເພັງ ນີ້ ຮະ ນີ້ ເອົາຕົວນີ້ ເອົາຕົວນີ້ໄປໃສ່ ລຽນໃສ່ເລີຍເດີ ປົງໃສ່ເລີຍເດີ. ເອີ ຢ້ຽມ ມັນນັ້ນແຫຼະ. ຖ້າໃຫ້ມັນດີກໍໜ້າຈະທຸບໃສ່. ເອີ ເອົານ້ຳ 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 ພຸ້ນໆໆ ແມ່ເຈົ້າຕັກມາໃຫ້ລະ. ເອີ ມາ ຍື່ນມາພີ້ກໍໄດ້. ເອີ ຢ້ຽມ ອຶບ ອຶບ ເອົາ ບຸນເພັງ ຢູ່ໃສລະຈອກເດ້ບັດນີ້? ເອີ ມາ ເອົາ ຕັກເລີຍ. ເອີ ເອົາ ໜຶ່ງ ນັບໄດ້ໄໝ? ເອີ ສອງ ຫົດຫຼາຍໆແດ່ຕິ ຫົດໝົດເລີຍ. ເອີ ໃສ່ຂຸມລະສາມເດີ. ສາມແລ້ວຫວາ? ສາມ. ເອີ ຫົດອີກ ຫົດອີກ ຫົດບ່ອນເກົ່ານີ້. ເອີ ສອງ ສອງ. ເອີ ຫົດອີກ ຫົດຕົວນີ້ອີກ ສາມ ສາມ. ເອີ ຫົດຕົວນັ້ນອີກ ທາງຫຼັງ. ເອີ ສີ່ ສີ່. ເອີ ເອົາເບິ່ງຈັ່ງຊີ້ ເອົາ ເອີ ເອົາ ໜຶ່ງ ນັບໄດ້ໄໝ? ໜຶ່ງ. ເອີ ເອີ ສອງ ສອງ. ເອີ ສອງແລ້ວ ເຮັດຫຍັງບາດນີ້? ສາມ ສາມ. ເອີ ຫົດໃສ່ໂລດ. ສາມ. ເອີ ສາມ. ຈັກຂຸມແລ້ວບາດນີ້? ນັບໄດ້ບໍ່? ເອີ ຄັນມີຄົນມາຖາມແລ້ວບອກເດີ. ອັນຫົວຊິງໄຂ່ເຈົ້າຈັກຂຸມ? ຫ້າຂຸມເດີ. ຢ່າລືມເດ້. ເອີ ເອີ ບຸນເພັງ ຫົວຊິງໄຂ່ເຈົ້າຈັກຂຸມ? ຈື່ຢູ່? ແນ່ ບໍ່ຈື່ຊ້ຳບາດນີ້. ເອີ ຫ້າຂຸມເນາະ. ພໍແລ້ວ. ກົກມະເຂືອເຈົ້າໄດ້ຈັກຂຸມ? ສອງຂຸມ. ເອີຍ ສອງຂຸມ. ສາມ. ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ກົກມະເຂືອເຈົ້າຈັກຂຸມ? ສາມ. 10 ຂຸມ. ກົກມະເຂືອ 10 ຫົວຊິງໄຂ່ຫ້າ ຈື່ເດີ. ກົກມະເຂືອເຈົ້າຈັກຂຸມ ບຸນເພັງ? ອຸ້ຍ ກົກມະເຂືອເຈົ້າຈັກຂຸມ ບຸນເພັງ? ສາມຂຸມ. 10 ຂຸມ ຈື່ເດີ. ແຕ່ນ້ອຍ FC ເພິ່ນຖາມ ບຸນເພັງ ກົກມະເຂືອຈັກຂຸມ? ບໍ່ຈັກວ່າ. ເອີ ເອີ ເອົາ ໝົດແລ້ວເນາະ. ເຊື່ອວ່າຊິອາບນ້ຳ ອາບແລ້ວນ້ຳຫະ ອາບແລ້ວ ຍັງບໍ່ອາບ. ໂອ້ ໄວ້ຮອດຕອນແລງ. ມື້ອື່ນຮອດອີກ. ປູກຮຽບຮ້ອຍແລ້ວເນາະ. ຫົດນ້ຳເດີບັດນີ້ເດີ. ຢ່າໃຫ້ມັນແມ່ນ ຫາດເດ້. ໃຄຢູ່ດອກ ຢູ່ຄືແບມີເຮົາປູກຜັກກໍສະບາຍ. ນີ້ອັດຕັນແລ້ວ ອັດຕັນແລ້ວມັນ ໃຫ້ເອົາພົ່ນ ພົ່ນ ພົ່ນຂີ້ໂງ່ຂີ້ຄວາຍແລ້ວມາໃສ່ຮະ ໃສ່ຢູ່ນີ້ໃຫ້ມັນຂຶ້ນມາ. ພໍໄດ້ກິນ. ອາບແຕ່ແມ່ນ້ຳມັນ. ເອົ້າ ອາບແລ້ວບໍ່ຫະ? ບໍ່ແມ່ນ ອັນນ້ຳ ມັນເຮັດ ວ້າ ມັນມີຢ່າແຫ້ງເນາະ ພືດອັນນີ້ທຸກຄົນເອີຍ ແຕ່ວ່າໄດ້ຢູ່. ບາຍບາຍ. ຢູ່ຜູ້ດຽວ ຢູ່ຜູ້ດຽວ ໄມ່ໄດ້ແອ້ມໄດ້ທຸກຄົນ. ລູກເພິ່ນນະ ຈະວ່າງ່າຍເດ້ຜູ້ຫະ ຍິ້ມເປີຍໆຢູ່ ຢູ່ສະບາຍເພິ່ນນະ. ປ້າຂ້ອຍຢູ່ຜູ້ດຽວ ຂ້ອຍກໍຢູ່ແລ້ວເນາະ. ບໍ່ຢາກໄດ້ບໍ່ແບບນີ້. ເອີ ໃຜແດ່ເປີດເພງໃຫ້ຟັງເນາະ ລະເນາະ ເປີດເພງໃຫ້ຟັງ ຂ້ອຍຢູ່ຜູ້ດຽວກໍໄດ້. ບຸນເພັງເດ້ ເອົາ ບຸນເພັງແຕ່ນ້ອຍດື້ບໍ່ ບຸນເພັງ? ໄຫ້ບໍ່? ດື້ອີກ. ເອີ ໄຫ້ ໄຫ້ອີກ ດື້ອີກ. ບັດໃຫຍ່ມາໄມ່ດື້ເນາະ ບຸນເພັງເນາະ. ໃຫຍ່ເປັນສາວໄມ່ດື້ ເຂົ້າໂຮງຮຽນແຮ່ງໄມ່ດື້. ແພງ ແພງ ແພງຢູ່ແມ່ຫະ. ເອີ ມີແພງແມ່ແລ້ວ ລະຊິເອົາຜົວໃໝ່ແລ້ວ ມີແພງ. ເອົ້າ ເອີ ຢ່າເຮັດ ເອີຍ ມັນແຕກເດີ ທາງແຕກ ມັນແຕກວ່າລາວຫາຍເລີຍ. ພຸ້ນ ບຸນເພັງບຸນມີກໍຢູ່ຜູ້ດຽວ ພໍ່ແມ່ພີ່ນ້ອງ. ເອົ້າ ສ່ຳນີ້ແຫຼະ ມາໃຫ້ເພິ່ນປູກ ແລ້ວມີແຕ່ເພິ່ນຫົດນ້ຳເອົາ ແລ້ວກະມື້ໜ້າມື້ໃນຊິມາອັບເດດໃຫ້ເບິ່ງອີກ. ອັນນີ້ກໍຊິເອົາບໍ່? ຮະ? ແມ່ນ້ອຍເອົາບໍ່? ນວນເອົາ ນວນລຽງເອົາ. ແມ່ເຈົ້າເອົາຕອນ 12 ປີ ເຈົ້າເອົາຕອນ 7 ປີເດີ. ເອົາສາມ ຈັກປີເຈົ້າ? ສາມ ຜົວຕົວນີ້ ຜົວຕາຍແລ້ວ. ບັກອານ້ອຍຫະ? ແມ່ນ ອານ້ອຍລູກພໍ່ໄປ. ທຳອິດນະໝໍນັ້ນ. ແມ່ນ. ຜູ້ທີສອງເດ້? ທີສອງນີ້. ສອງຜົວ. ໂດຍ. ຜູ້ທີໜຶ່ງຕາຍແລ້ວ. ໂດຍ. ຜົວນັ້ນເດ້ ເອົາຕອນອາຍຸຈັກປີ? ຜົວນັ້ນ 13 ເຕັມ 13 ແລ້ວກະຕອນນັ້ນຜົວຕາຍແລ້ວກະມາພໍ່ເຖົ້າເກິ່ງ. ແມ່ນອນນານເດ້ ຂ້ອຍເອົາເທົ່ານັ້ນເດີ. ຕອນນັ້ນເປັນເດັກນ້ອຍເນາະ. ແມ່ນ ຂ້ອຍຢາກໄດ້. ເຈົ້າຢາກໄດ້ ຫຼືວ່າມັນຢາກໄດ້? ແຕ່ວ່າເຈົ້າໄມ່ໄດ້ເປັນພະຍາດແບບອັນຊັກເປັນອັນນີ້ລະຫວາ? ເປັນຄືກັນ. ມີເອົາໄປຜູກໄຟຕາຍກິນແລ້ວມັນ ມັນມີໄດ້ຕີຕິໝໍນະ ຫຼືວ່າຕີບໍ່? ບໍ່ໄດ້ຕີ. ແຕ່ວ່າໝໍນັ້ນກໍເປັນເດັກນ້ອຍຄືກັນເນາະ. ແມ່ນ ເປັນເດັກນ້ອຍຄືກັນ ຢາກໄດ້ເມຍ. ເຈົ້າກໍຢາກໄດ້ຜົວ. ໂດຍ ຂ້ອຍຢາກໄດ້ຜົວ. ມັກຄືກັນ ມັກຄືກັນ. ແນວນັ້ນເນາະ. ເພິ່ນໄດ້ຜົວ ເພາະວ່າຂ້ອຍຢາກໄດ້ຢູ່ບ້ານນ້ອງເບັນ. ເອົານ້ອຍມາກເດີ. ເອົາຜູ້ນີ້. ແມ່ນ. ອັນນີ້ເດ້ ຢ່າພາວເອົາເດີ ອັນນີ້ເດີ ຄືໃຫຍ່ກວ່າເດີ ເຫັນບໍ່? ເຂົ້າໂຮງຮຽນກ່ອນ. ບໍ່ໃຫ້ເອົາ. ໃຫຍ່ກ່ອນ ໃຫຍ່ເຂົ້າໂຮງຮຽນ ເຂົ້າໂຮງຮຽນແລ້ວຈຶ່ງໄປຮຽນແພດ ຮຽນຄູ ຮຽນໝໍ ຮຽນພະຍາບານ ມາຮັກສາແມ່. ເອົ້າ ປານນີ້ ເຈົ້າມີແພງແມ່ບໍ່? ໄດ້ຊະ ມັນຢາກໄດ້ ຢາກໄດ້ແຕ່ນ້ອຍ. ອ້າວ ສ່ຳນີ້ຈະໄດ້ແຫຼະ. ມັນວ່າ ເອີຍ ສ່ຳນີ້ແຫຼະ ຂ້ອຍຢາກໄດ້ ກິນເປັນບໍ່? ສ່ຳນີ້ ເອົານ້ອງກໍເປັນບໍ່? ເອົາເປັນ ໄປນີ້ ໄປເຮັດໄດ້ບໍ່? ຢ່າລືມ ແມ່ນໝີເຫົາໄໝຈັ່ງນີ້ຫະ ບຸນເພັງ ບໍ່ມີບໍ່? ບຸນມີຂໍໃຫ້ເອົາດອກແຕ່ນ້ອຍ. ບຸນເພັງ ບຸນມີ ເບິ່ງແນ່ນ້ອງຮ້າຍແຫຼະ. ໃຫຍ່ກ່ອນ ເນາະ ໃຫຍ່ກ່ອນ. ບ້ານເຮົາສ່ວນຫຼາຍຫັ້ນແຫຼະ ຢາກເອົາຜົວແຕ່ນ້ອຍເນາະ. ບ້ານຂ້ອຍຄືກັນຫັ້ນແຫຼະ. ບ້ານກະລາງກະ ແຮ່ງຜູ້ບ່າວງາມໆ ໂດຍມັກໂລດ. ປະມານ ແຮ່ງໄປຫຼິ້ນ 14 15 ປີນີ້ແລ້ວໂລດເນາະ ຕິດຜູ້ບ່າວໂລດແຫຼະ. ຕິດໂລດ ຂະໜາດຂ້ອຍຕິດກັນເນາະ. ອານ້ອຍຫັ້ນໄປຫຼິ້ນນຳເຈົ້າ. ແມ່ນ. ປະບໍ່ໄດ້ເລີຍ ຕິດກັນເລີຍ. ໂອ້ຍ ຜູ້ເຖົ້າເພິ່ນວ່າແນວໃດ? ຜູ້ເຖົ້າເພິ່ນວ່າ ເອົາ ຊຸເຈົ້າເອົາກັນຊິເດີບໍ່? ບັດຕອນກັບພໍ່ເຖົ້າເກິ່ງອັນນີ້ກໍຕິດກັນຄືກັນ. ຕິດຄືກັນ. ແລ້ວເຂົາກໍບອກພໍ່ເຖົ້າເກິ່ງ ເຈົ້າເອົາເມຊະເດີເນາະ. ພໍ່ເຖົ້າເກິ່ງມີເຄີຍມີເມຈັກເທື່ອຕະວະ? ມາພໍ້ສາວລອຍເລີຍຕິດເລີຍ ອອກໄມ່ໄດ້ເລີຍເພິ່ນ. ສາວລອຍມັດໄວ້ເລີຍ. ບໍ່ ພໍ່ຂ້ອຍຖືນັ້ນ ຜີເພິ່ນບໍ່ໄດ້ຖື. ເຂົາບໍ່ໄດ້ເອົາ. ຜົວຂ້ອຍມີໄດ້. ເຂົາບໍ່ໄດ້ເອົາ ເອົາຜູ້ບ່າວເລີຍ. ເຂົາຂ້ອຍຂຶ້ນເອົາຜູ້ບ່າວຢູ່ບ້ານນ້ອງເບັນ. ຜູ້ບ່າວເທົ່ານັ້ນຫັ້ນ ແມ່ລາວໂຊເປັນອີຫຍັງ ເປັນເບົາຫວານ. ຄັນເຈົ້າເອົາພຸ້ນກໍຄາດຊິທຸກຊິຍາກກໍໄມ່ຈັກເນາະ. ບໍ່ ຂ້າງນັ້ນຍັງບໍ່ໄດ້ທຸກ. ໂອ້ຍ ຢ່າຈົກແອວເລີຍ ເກົາດັກຂະໜຽມ ດັກຂະໜຽມ. ມັນເວົ້າ ຂ້ອຍບໍ່ໄດ້ແຕ່ງອາສາເດີ. ແຕ່ງເອົາເມືອ. ຄັນອາສານີ້ຄືໃຫ້ເຈົ້າໄປຢູ່ນຳແບບພໍ່ເຖົ້າເກິ່ງນີ້? ແມ່ນ. ໂອ້ ອັນນີ້ເຂົາເອີ້ນອາສາເນາະ. ແມ່ນ. ແຕ່ວ່າຂໍໝູ່ຢູ່ພຸ້ນ. ຂໍເບັນຢູ່ພຸ້ນ. ຄັນຊັ້ນກະມີໄດ້ເຫັນບຸນເພັງ ມີໄດ້ເຫັນບຸນມີຊ້ຳ ອ້າຍກໍໄດ້ເນາະ. ເຈົ້າກໍຈັກຊິເປັນຊື່ນາງອີ່ຫຍັງແຫຼະ ມີຮູ້ຈັກຊ້ຳວ່າບຸນເພັງ ມີຮູ້ຈັກຊ້ຳ. ເຂົາບໍ່ໄດ້ຄົບກັບອັນໃດກັນອ້າຍເກິ່ງນີ້. ເຂົາບໍ່ໄດ້ຄົບເທົ່ານັ້ນ ເພາະວ່າຂ້ອຍຢາກໄດ້ ຂຶ້ນມາພີ້ຕິ ຂຶ້ນມານັ່ງພີ້. ຂ້ອຍຢາກໄດ້ ຢາກໄດ້ຢູ່ບ້ານນ້ອງເບັນ. ຂຶ້ນມານັ່ງ. ເພາະວ່າຍັງບໍ່ທັນເອົາເມຍອັນນັ້ນ. ແມ່ນຈະໄດ້ໂພອີກແລ້ວບໍ່ ອັນນີ້ກໍໄດ້. ພຸ້ນ ເບິ່ງແນ່ນ້ອງ. ເຂົາບໍ່ໄດ້ເອົາເມຍນີ້ ເຂົາຢາກໄປກຸງເທບ. ພໍ່ເຖົ້າເກິ່ງຫະ? ແມ່ນ. ບໍ່ແຕ່ງເມຍຢູ່ຫັ້ນ ເມຍປາກເຊຫັ້ນເດ້. ແມ່ຮ້າງຫັ້ນເດ້. ຜົວປະອັນນັ້ນ. ສຳຄັນນີ້ແຫຼະ. ກໍແຕ່ງເອົາເມຍ ເມຍເຮັດຫຍັງຄືປະເມຍ ເມຍຫັ້ນໄດ້ລູກແລ້ວ. ຢ່າເຮັດ ບໍ່ແລ້ວ ອີກນີ້ກໍໄດ້ ເຈົ້າບໍ່ໄດ້ຄືເມຍ ນ້ອງໄປເບິ່ງເນາະ ເວົ້າພື້ນສູ່ຟັງ. ແຕ່ງເອົາເມຍ ໂອ້ ເພື່ອຊິຜ່ານມາໄດ້ເນາະ ໄປເບິ່ງແລ້ວ ເຮືອນເຊ ຜົວບໍ່ໄດ້ງາມສ່ຳຂ້ອຍ. ຜົວມີມັກ ຫຼືເມຍມີມັກ? ບໍ່ມັກ. ກັບມາ ກະຊັ້ນນີ້ ພໍ່ໃຫຍ່ເກິ່ງກໍໄປຕົກຢູ່ພຸ້ນ ກໍບໍ່ຮູ້ຈັກ. ແລ້ວ ຂ້ອຍແປງນະ ຂ້ອຍບໍ່ໄດ້ເອົາ. ເຖົ້າແລ້ວ. ມັນຍາກ ຂ້ອຍເອົາ ມັນທຸກ. ຢາກເອົາ ເພິ່ນລະຊິຄິດໄດ້ວ່າຊິໄດ້ມີເຮືອນມີຊານເນາະ. ຕອນນັ້ນແປງໂລດ ຂ້ອຍບໍ່ຢາກໄດ້ເມຍຜູ້ນີ້ ຂ້ອຍບໍ່ຢາກໄດ້ຜົວ ຂ້ອຍບອກເລີຍ. ຊິໄດ້ເມຍມິກບອກ ເອົ້າ ໂລດ ຄົນເຖົ້າຊິເປັນໄດ້. ຂ້ອຍເລີຍເອົາ. ເຈົ້າກໍຕອນນັ້ນກໍເປັນເດັກນ້ອຍເນາະ ຄອບຄົວກໍຍັງທຸກຍາກຢູ່ ຕອນຢູ່ນຳເອີຍ. ທຸກຍາກ ບໍ່ມີຫຍັງ. ຂະໜາດຢູ່ເຮືອນຂ້ອຍ ບໍ່ມີຫຍັງ ທຸກຍາກຄືກັນ. ບໍ່ ຢ່າເຮັດແບບນັ້ນ. ແຕ່ກີ້ຢູ່ເຮືອນຫຼັງນ້ອຍອັນນັ້ນເລີຍ. ແມ່ນ ຢູ່ເຮືອນຂ້ອຍ. ເພິ່ນກໍຜ່ານທຸກຜ່ານຍາກມາແລ້ວ ພໍ່ແມ່ພີ່ນ້ອງ. ນີ້ແຫຼະ ເຂົາມັນລຳບາກ ເຂົາແບບນີ້ແຫຼະ ເຂົາບໍ່ຢາກເອົາ. ເຮງໂສກເຮງນີ້ ຢ່າໄປຫຼິ້ນຈັ່ງໃດກໍໄປເນາະ. ອັນນີ້ເດ້ ມາພີ້ ອ້າຍບ່າວຊິຖາມນີ້. ງູຫັ້ນ ງູຫັ້ນນະພວກ ໄດ້ແນ່ໝູຫະ ໝູຊິເອົາໄປກິນຫົວຕີນໄຂ່ຫາກະປູ ໄປ ໄປ ໝົດແລ້ວນະ. ໄລ່ດູ ເຮີ້ຍ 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 ໄລ່ໝູ ໄລ່ໝູ. ວັນນີ້ເດີພີ່ນ້ອງເດີ ເອົ້າ ສາວລອຍ ຂອບອົກຂອບໃຈຫຼາຍໆເດີ. ຂອບອົກຂອບໃຈຫຼາຍໆເດີ ຄິດວ່າ ສະບາຍດີ ບຸນເພັງ ສະບາຍດີກ່ອນ ສະຫວັດດີຄ່ະ ແນວເລີກໍບ່າວບອກຫະ ສະຫວັດດີຄ່ະ. ບຸນເພັງນະ ເພິ່ນເວົ້າເປັນນະພີ່ນ້ອງ ເພິ່ນວ່າສະຫວັດດີຄ່ະ. ຢາກໄດ້ຜົວ ນົບດີໆ ແຕ່ວ່າປາກ້ອນໄມ້ຈັ່ງງາມ. ສະຫວັດດີຄ່ະ ປ້າລຸງ ອັນນີ້ ມື້ໜ້ານີ້ບຸນເພັງແຮ່ງເວົ້າຄ່ອງກວ່ານີ້ທຸກຄົນ ຄ່ອງແຄ້ວເນາະ. ມື້ນີ້ກໍຍັງບໍ່ທັນໄດ້ລຶ້ງ ສອງເທື່ອສາມເທື່ອຍັງບໍ່ທັນລຶ້ງ. ເອົາບໍ່ໄປຊື້ນົມເບິ່ງ ບ່າວຊິເອົາໃຫ້. ເຈົ້າຊິໄປຊື້ນົມຢູ່ໃສ? ເຈົ້າຊິໄປຊື້ນົມຢູ່ໃສ ຄັນບ່າວເອົາເງິນໃຫ້? ເຈົ້າຄືໄມ່ໄປຊື້ນຳບ່າວຊະ? ຄືໄມ່ໄປຊື້ຢູ່ເຮືອນບ່າວພຸ້ນ? ຮະ ເບິ່ງບ່າວເອົາໃຫ້ ບ່າວກໍບໍ່ຫຼາຍດອກ ຊິປັນໃຫ້ ຈັກພັນຂະໜົມ ເອົາ 2000 ເນາະ. ບ່າວກໍຊິເອົາໄວ້ຊື້ຂະໜົມຄືກັນ. ເຂົ້າໃຈກ່ອນ ເຮັດແນວໃດກໍ ນົບງາມໆ ຂອບຄຸນຄ່ະ ຂອບຄຸນຄ່ະ ເດັກຍິງ ເດັກຍິງ ບຸນເພັງ ບຸນເພັງ ຂອບຄຸນຄ່ະ ຂອບຄຸນຄ່ະ. ແບບນັ້ນແຫຼະວະ ຊື້ນົມເດີ ຊື້ນົມໃຫ້ນ້ອງກິນນຳເດີ. ບຸນເພັງ ມາເອົານີ້ແດ່ ນີ້ ມາເອົາຜັກກ່ອນ ລືມນະ. ອຶບ ສະຫຼັດ ເອົາສະຫຼັດມາໃຫ້ເພິ່ນທຸກຄົນ. ໄປ ກັບເມືອກ່ອນ. ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມມາເດີພີ່ນ້ອງເດີ. ມື້ໜ້າຊິມາອັບເດດໃຫ້ເບິ່ງກ່ອນ. ມື້ນີ້ເອົາສ່ຳນີ້ກ່ອນພີ່ນ້ອງ.